ຢູ່ພູນັ້ນເນາະ ພູຟາກນັ້ນຈະເປັນພະມ້າເດີ ຈະເປັນພະມ້າ ເປັນດິນແດນອິດທິພົນຂອງພີ່ນ້ອງໄທໃຫຍ່ຂອງເຮົາເນາະ ຝັ່ງນັ້ນເນາະ ຈະມີແມ່ນ້ຳ. ກິນເຂົ້າກັນ ກິນເຂົ້າກັນ ເອີຍ. ສະບາຍດີພີ່ນ້ອງປ້ອງປາຍໝົດສຸຄົນເນາະ ບໍ່ວ່າພີ່ນ້ອງຝັ່ງລາວຝັ່ງໄທ ຫຼືວ່າພີ່ນ້ອງຢູ່ໃສກໍແລ້ວແຕ່ເນາະ ທົ່ວທຸກມຸມໂລກທຸກຄົນ. ວັນນີ້ເຮົາຊິມາປູກອັນນັ້ນເນາະ ປູກຂີງ ປູກຂ່າ ປູກໝາກເຜັດ ໝາກເຂືອ ແມ່ນຫຍັງຢູ່ສວນນະ ເຫັນບໍ່? ນີ້ ອັນນີ້ເປັນສວນ ເປັນໄຮ່ ເວົ້າງ່າຍໆເນາະ ແຕ່ວ່າເຮົາຊິເຮັດໄຮ່ເຄິ່ງໜຶ່ງ ແລ້ວກະເຮົາຊິປູກອັນໝາກເຜັດ ໝາກເຂືອ ຂີງ ແມ່ນຫຍັງໄປຂາຍກິນ ນີ້ທຸກຄົນ. ແລ້ວກະຢູ່ພູນັ້ນເນາະ ພູຟາກນັ້ນຈະເປັນພະມ້າເດີ ຈະເປັນພະມ້າ ເປັນດິນແດນອິດທິພົນຂອງພີ່ນ້ອງໄທໃຫຍ່ຂອງເຮົາເນາະ ຝັ່ງນັ້ນເນາະ. ຈະມີແມ່ນ້ຳໂຂງກັ້ນໄວ້ນີ້ເນາະ. ຕອນນີ້ກະກຳລັງສັບສົນວຸ່ນວາຍ ຫວັງວ່າທຸກຄົນປອດໄພກັນທຸກຄົນ. ໂອເຄ ໂອເຄ ມື້ນີ້ເຮົາມາກັບນ້ອງໄພ້ ນ້ອງຊາຍ ແລ້ວກະແມ່ ແລ້ວກໍພີ່ເຂີຍຜູ້ໜຶ່ງ ມານຳກັນສີ່ຫ້າຄົນນີ້. ໂອ້ຍ ຄືທີ່ຈິງເພື່ອ FC ບາງຄົນທີ່ເຂົ້າມາໃໝ່ ຫຼືວ່າຄົນທີ່ບໍ່ເຂົ້າໃຈເນາະ ຊິອະທິບາຍແບບນີ້ເນາະ. ສຳລັບໄຮ່ ຫຼືວ່າສວນທີ່ເຮົາກຳລັງເຫັນຈູດບໍ່ ອັນນີ້ນະ ເປັນດິນທີ່ເຂົາແບ່ງໃຫ້ເດີທຸກຄົນເດີ ບໍ່ແມ່ນວ່າເຮົາຊິມາທຳລາຍປ່າແມ່ນຫຍັງດອກ. ເປັນດິນທີ່ທາງກົມປ່າໄມ້ເຂົາຈັດສັນໃຫ້ເຮົາເຮັດເນາະ ຄືຖ້າບໍ່ເຮັດປີນີ້ ເຂົາກໍບໍ່ແບ່ງໃຫ້ນະ. ຄືຫຼັງຈາກທີ່ເຂົາແບ່ງແລ້ວຕ້ອງເຮັດເນາະ ຕ້ອງປູກອັນໃດອັນໜຶ່ງເນາະ. ເພາະສະນັ້ນປີນີ້ເຮົາເຮັດໄຮ່ກ່ອນ ແລ້ວກໍດຽວເຮົາຊິປູກຢາງພາລາເນາະ. ທີ່ຈິງເຮົາປູກຢາງພາລາ ຊິປູກຢາງພາລາໃສ່ທຸກຄົນ. ນີ້ເພື່ອ FC ບາງທ່ານທີ່ເຂົ້າມາໃໝ່ບໍ່ເຂົ້າໃຈເນາະ ກໍເລີຍວ່າອະທິບາຍແບບນີ້. ແລ້ວກະເປັນກັນຫຼາຍໆພື້ນທີ່ເນາະ ຫຼາຍໆພື້ນທີ່ຍັງມີການເຮັດໄຮ່ໝູນວຽນຢູ່ເນາະ ເຮັດໄຮ່ໝູນວຽນ. ຄືວິທີການແກ້ງ່າຍໆ ຄືຫວັງວ່າຜູ້ຫຼັກຜູ້ໃຫຍ່ຄົງຈະມີຄວາມຮູ້ເຫຼືອເຮົາແລ້ວ ແຕ່ວ່າເຮົາຊິເຫັນໃນແບບ ຊິໃຫ້ຄວາມເຫັນໃນມຸມມອງຂອງເຮົານະ. ວິທີການແກ້ງ່າຍໆ ຄືການຍຸຕິການຖາງປ່າເຮັດໄຮ່ ຄືສົ່ງເສີມໃຫ້ຊາວບ້ານເຂົາເນາະ ເຮັດການກະເສດ ແລ້ວກະຫາຕະຫຼາດໃຫ້ຊາວບ້ານເຂົາ. ອັນນີ້ກໍຢ້ຳຕະຫຼອດເນາະ ຫາຕະຫຼາດໃຫ້ຊາວບ້ານເຂົາເນາະ ໄປຂາຍກິນ ແລ້ວກໍຫ້າມເອົາແບບແມ່ນຫຍັງ ສິນຄ້າກະເສດຈາກອັນຕ່າງປະເທດນະເຂົ້າມາ. ຄືທຸກມື້ນີ້ຢູ່ລາວເຮົານີ້ ໂອ້ ເນາະ ເຫັນ ຄັນຢາກຮູ້ວ່າເອົາເຂົ້າມາສ່ຳໃດເນາະ ລອງໄປເບິ່ງແຖວດ່ານເດີທຸກຄົນເດີ ເຫັນແລ້ວ. ແມ້ກະທັ່ງໝາກເຜັດໝາກເຂືອຍັງເອົາເຂົ້າມາ ຜັກທຽມຍັງເອົາເຂົ້າມາເນາະ. ສິ່ງທີ່ເຮົາເຮັດໄດ້ເປັນຫຍັງຄືເອົາເຂົ້າມາ ຄືເຮົາຫ້າມເອົາສິນຄ້າກະເສດຈາກຕ່າງປະເທດເຂົ້າມາ ແລ້ວກໍຫັນມາສົ່ງເສີມໃຫ້ຊາວບ້ານເຂົາເນາະ ແລ້ວກໍຫາຕະຫຼາດໃຫ້ຊາວບ້ານເຂົາ ຫຼືວ່າຊື້ນຳຊາວບ້ານເຂົານະ. ຄັນບໍ່ມີຫຍັງເຮັດໃຫ້ເຂົາ ແລ້ວກໍມີແຕ່ບອກວ່າບໍ່ໃຫ້ທຳລາຍປ່າ ບໍ່ໃຫ້ເຮັດໄຮ່ເຮັດສວນແລ້ວເດີ. ມີແຕ່ເວົ້າແຕ່ຄຳເວົ້າເນາະ ພວກເຈົ້າບໍ່ມາເບິ່ງຊີວິດຕົວຈິງຂອງເຂົາ ພວກເຈົ້າບໍ່ມາສົ່ງເສີມອາຊີບໃຫ້ເຂົາ ເຂົາກໍບໍ່ມີທາງເລືອກເດ້ທຸກຄົນ ຊາວບ້ານເຂົາ. ຝາກໄວ້ແບບນີ້ເນາະທຸກຄົນເນາະ. ອັນນີ້ບໍ່ແມ່ນວ່າເຮົາຊິໄປສັ່ງສອນແມ່ນຫຍັງດອກ ແຕ່ວ່າໃນມຸມມອງຂອງເຮົາມັນເປັນແບບນີ້ນະ. ນີ້ ຄືເຮົາ ຢ່າງທີ່ຫຼາຍຄົນຮູ້ເນາະ ຄືຄອບຄົວຂ້ອຍຫາກໍໃຫຍ່ມາໄດ້ 4-5 ປີເນາະ ກໍເລີຍວ່າເຮົາບໍ່ໄດ້ມີພື້ນທີ່ເປັນດິນນາແມ່ນຫຍັງດອກ ເຂົາກໍແບ່ງດິນແບບນີ້ແຫຼະ ດິນພູດິນຜາແບບນີ້ໃຫ້ເຮົາເນາະ ແບ່ງໃຫ້ປະມານ 3 ເຮັກຕານະທຸກຄົນ ສາມບ່ອນເນາະ ແບບນີ້ແຫຼະ ສາມບ່ອນ. ທາງອັນເມືອງເຂົາຈະແບ່ງໃຫ້ ແລ້ວກໍເຮັດໄຮ່ເຮັດສວນເຮັດແມ່ນຫຍັງກໍແລ້ວແຕ່ເຈົ້າເນາະ ຕາມອັດທະຍາໄສຂອງເຮົາ. ນີ້ ເຮົາກໍເລີຍວ່າຊິປູກປີນີ້ກະຖາງແລ້ວກະປູກໝາກເຜັດໝາກເຂືອ ປູກເຂົ້າໃສ່ ແລ້ວກະຊິປູກຢາງພາລາພີ່ນ້ອງ. ບໍ່ກວ້າງ ບໍ່ກວ້າງນີ້ ບໍ່ໄດ້ກວ້າງ ຈູດບໍ່ໄໝ້. ແລ້ວກະຄືບັນຫາຖາມວ່າມັນຈະມີຜົນຕໍ່ສະພາບແວດລ້ອມ ສະພາບອາກາດບໍ່? ມີແນ່ນອນເນາະທຸກຄົນ ປະຕິເສດບໍ່ໄດ້ເລີຍ. ເຮົາປະຕິເສດບໍ່ໄດ້ເລີຍ ມັນຈະມີເປັນມົນລະພິດ PM 2.5 ແມ່ນຫຍັງບໍ່ ມັນຈະເກີດຂຶ້ນໄດ້ ກໍຄືກັນເນາະ ຖ້າເຜົາປ່າຫຼາຍໆ. ແຕ່ກະເຮົາກໍຢ່າງທີ່ບອກໄປ ປະຕິເສດບໍ່ໄດ້ ແລ້ວກໍຫຼີກລ່ຽງບໍ່ໄດ້ນະ ມັນເປັນວົງຈອນຊີວິດ ຄືຊາວບ້ານກໍບໍ່ມີຜູ້ໃດຢາກມາເຮັດແບບຕາກແດດຕາກຝົນແບບນີ້ເນາະ ຕ້ອງເຂົ້າໃຈແບບນີ້ເນາະ. ເຮົາຊິເອົາ ຫຼາຍໆຄົນ ຄົນທີ່ຢູ່ໃນເມືອງ ຄົນທີ່ຢູ່ໃນຫ້ອງແອ ອາດຈະບໍ່ເຂົ້າໃຈວ່າ ເປັນຫຍັງຕ້ອງ ຊາວບ້ານຄົນບ້ານນອກບ້ານນາຕ້ອງເຮັດແບບນີ້ນະ ຄືຕ້ອງເຂົ້າໃຈ. ຄືຂ້ອຍໄປຢູ່ໃນສັງຄົມ ຂ້ອຍໄປຢູ່ໃນສັງຄົມແບບໃນເມືອງແດ່ ໃນບ້ານນອກແດ່ເນາະ ຂ້ອຍຢູ່ໃນສັງຄົມສອງສັງຄົມນະ ຂ້ອຍເຂົ້າໃຈດີ ແລ້ວກໍຂ້ອຍເຕີບໂຕໃນສິ່ງແວດລ້ອມແບບນີ້ ຂ້ອຍມີຄວາມເຂົ້າໃຈດີກ່ຽວກັບວິຖີຊີວິດແບບນີ້ເນາະ. ຫຼາຍໆຄົນເນາະ ຫຼາຍໆນັກອະນຸລັກ ເມື່ອເວົ້າເຖິງຈຸດນີ້ ຂ້ອຍຊິເວົ້າເຖິງ ແມ່ນຫຍັງກໍ ອົງການ WCS ຫຼືວ່າອົງການອະນຸລັກສັດປ່າ ປ່າໄມ້ແມ່ນຫຍັງຂອງປະຈຳລາວ ມີອ້າຍຜູ້ໜຶ່ງທີ່ຂ້ອຍນັບຖືວ່າເປັນລຸ້ນອ້າຍຄືກັນ ແຕ່ວ່າແບບເວົ້າແບບໂລກສວຍເກີນໄປເນາະ ຕອນນີ້ກໍໝົດຄວາມສັດທາລະ. ຄືທັງໆທີ່ເຈົ້າກໍເປັນຄົນບ້ານນອກຄືກັນນະ ແຕ່ວ່າເຈົ້າໄປເຮັດວຽກຢູ່ຫັ້ນ ເຈົ້າຄວນຈະມອງເຫັນວ່າ ສິ່ງທີ່ຊາວບ້ານເຂົາເຮັດນີ້ມັນເພື່ອຫຍັງ ເພື່ອຄວາມຢູ່ລອດຊື່ໆເດ້. ເຈົ້າຕ້ອງເຂົ້າໃຈເນາະ ບໍ່ແມ່ນວ່າເຈົ້າຊິຈັບກ້ອງອັນໜຶ່ງແລ້ວກໍຖ່າຍນີ້ວ່າເຈົ້າເປັນອະນຸລັກສັດປ່າ ເຈົ້າເປັນອະນຸລັກປ່າໄມ້ ມີແຕ່ເຈົ້າເວົ້າ ເຈົ້າບໍ່ໄດ້ກະທຳເນາະ ມີແຕ່ເຈົ້າເວົ້າປາກຢ່າງດຽວຢ່າງນີ້ ບໍ່ມີຜູ້ໃດ ບໍ່ມີແມ່ນຫຍັງຊ່ວຍໄດ້ດອກທຸກຄົນ. ຄືເຈົ້າຢາກເຂົ້າໃຈ ຫຼືວ່າເຈົ້າຢາກຊ່ວຍປົກປັກຮັກສາປ່າໄມ້ ສັດປ່າແມ່ນຫຍັງ ເຈົ້າຕ້ອງມາເບິ່ງຊີວິດຈິງແບບນີ້ ເຈົ້າຈຶ່ງຈະເຂົ້າໃຈເນາະ. ບໍ່ຕ້ອງໂລກສວຍເກີນໄປ ເຮົາຕ້ອງເບິ່ງແບບພື້ນຖານຊີວິດເຂົາແທ້ໆ ແລ້ວກໍມາຈຶ່ງຄ່ອຍວ່າກັນອີກເທື່ອໜຶ່ງເນາະ. ເຮົາຫາວິທີແກ້ໄຂຈັ່ງໃດມັນຈຶ່ງເໝາະສົມນະ ບໍ່ແມ່ນວ່າເຈົ້າເວົ້າ ເວົ້າ ເວົ້າຢ່າງດຽວມັນບໍ່ຖືກບໍ່ຕ້ອງທຸກຄົນ. ພວກຂ້ອຍເກີດ ແລະ ເຕີບໂຕໃນສັງຄົມແບບນີ້ ພວກຂ້ອຍມີຄວາມເຂົ້າໃຈດີພໍສົມຄວນ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາກໍຊິບໍ່ໂມ້ບໍ່ຝອຍຫຼາຍເນາະ ເວົ້າແລ້ວຂຶ້ນ. ຕອນນີ້ເຮົາຊິເບິ່ງອາມ່າເຂົາປູກ ອາ ຫຍິບແຄ່ໄດ້ມາ ນີ້ ມັນຈະມີຫຼາຍໆຢ່າງປົນກັນ ໃຫ້ຊິ ຈະພຸດຊິມາ ນີ້ເນາະ ຈະມີຫຼາຍໆຢ່າງປົນກັນນະ ຈະມີມະເລັດ ໝາກເຂືອ ໝາກແຕງ ໝາກອຶ ແລ້ວກໍໝາກແມ່ນຫຍັງນີ້ ມີໝົດເນາະ ໝາກແຕງລາຍແມ່ນຫຍັງມີໝົດ. ນີ້ ອັນນີ້ກໍຄືໝາກຫຸ່ງ ແລ້ວກໍໝາກເຜັດ ນີ້ເຫັນບໍ່ ເຂົາຈະຫວ່ານ ມີໝາກເຂືອນີ້ ຄົບຊຸດທຸກຢ່າງເນາະ ປະສົມກັນແບບນີ້ແລ້ວກໍຈະປູກໄວ້ນະ. ນີ້ຄືພື້ນຖານຊີວິດ ພື້ນຖານຊີວິດເນາະ ທີ່ເຮົາປາສະຈາກບໍ່ໄດ້ ຫຼືວ່າຂາດບໍ່ໄດ້ ຄືອາຫານເນາະ ອາຫານ ທີ່ຢູ່ອາໄສ ເຄື່ອງນຸ່ງຫົ່ມ ແລ້ວກະຢາປົວພະຍາດ ແລ້ວກໍຜັກກາດ ເຫັນບໍ່ ຢາປົວພະຍາດ ສີ່ຢ່າງ ສີ່ປັດໄຈນີ້ກະ ຄົນເຮົາກໍເທົ່ານີ້ແຫຼະເນາະ ບໍ່ໄດ້ຕ້ອງການຫຍັງມາກມາຍ ພີ່ນ້ອງເອີຍ. ນີ້ມີຫຼາຍຊະນິດ ບໍ່ຕ່ຳກວ່າ 20 ຊະນິດເດີທຸກຄົນເດີ. ໂອເຄ ໂອເຄ ເອົາມາປູກໄປເລີຍ. ໂຕນີ້ມີອາມ່າ ແລ້ວກໍມີນ້ອງໄພ້ເນາະ ກຳລັງປູກ ແລ້ວກໍມີອ້າຍເຂີຍ ແລ້ວກໍມີນ້ອງຊາຍກຳລັງເຮັດຕູບ. ຂ້ອຍເປັນພຽງທີ່ເປັນຜູ້ສື່ສານ ແລະ ເປັນຜູ້ຖ່າຍທອດວິຖີຊີວິດແບບນີ້ໃຫ້ຜູ້ຄົນໄດ້ເຫັນເທົ່ານັ້ນເນາະທຸກຄົນເນາະ. ຄືເທບຍາຍແບ່ງໃຫ້ ສຳລັບໝາກຟັກເນາະທຸກຄົນ ສຳລັບໝາກຟັກນີ້ເຂົາຈະ ອັນນັ້ນເນາະ ເຂົາຈະຫວ່ານແບບນີ້ເລີຍ. ໝາກນ້ຳເຕົ້ານີ້ຈະ ໜ້າຈະປູກເອົາ ມັນມີຫຼາຍຊະນິດນະທຸກຄົນ ທີ່ແມ່ດຽວຝົນຕົກໃສ່ກໍ ມັນກໍຈະຂຶ້ນເດ້ພີ່ນ້ອງ. ນີ້ ນີ້ມາຈາກໃສ ຕົວນັ້ນ ຕົວນັ້ນແມ່ນຫຍັງນ້ອງໄພ້? ໝາກແຕງ ຈະມີໝາກແຕງເນາະ ປູກໝາກແຕງ. ແລ້ວກໍອີກທາງໜຶ່ງເຮົາຊິຂຶ້ນໄປເບິ່ງຢູ່ເທິງເນາະ ກຳລັງຊິເຮັດຕູບນະ ຊິເຮັດກະທ່ອມ. ເວົ້າງ່າຍໆ ພີ່ນ້ອງ ພີ່ນ້ອງທັກທາຍ ພີ່ນ້ອງສະບາຍດີທັງໝົດເນາະ ຄົນທີ່ເປັນ FC ນະ. ຕອນນີ້ກໍບາງພື້ນທີ່ກໍໂລກກຳລັງລະບາດເນາະ ໂຄວິດ-19 ຄືຢູ່ ສປປ ລາວ ເຮົານີ້ກໍ ຊ່ວງສົງການນີ້ກໍຕິດໄປຫຼາຍຄົນແລ້ວເດີທຸກຄົນເດີ. ບໍ່ແນ່ໃຈວ່າເທົ່າໃດ ບໍ່ໄດ້ອ່ານຂ່າວດີນັກເນາະ ແຕ່ວ່າປະມານສີ່ຫ້າຫົກຄົນນີ້ແຫຼະ. ສ່ວນຫຼາຍກໍຈະຢູ່ທາງນະຄອນຫຼວງ ແລ້ວກະສະຫວັນນະເຂດບໍ ສາລະວັນບໍ ທາງໃຕ້ຫຼາຍກວ່າ ທາງພາກເໜືອຍັງບໍ່ມີເນາະ. ແຕ່ພວກເຮົາກໍບໍ່ປະໝາດ ແຕ່ວ່າສຳລັບຂ້ອຍເນາະ ໄປສັກວັກຊີນມາໄດ້ສອງໂດສແລ້ວ ໂດສທີໜຶ່ງຄືສັກທ້າຍເດືອນມີນາຫັ້ນ ແລ້ວກໍໂດສທີສອງຫາໄປສັກມື້ວານມື້ຊືນນີ້ທຸກຄົນ. ແຕ່ວ່າມັນກໍບໍ່ 100 ເປີເຊັນເລີຍ 50-50 ນະພີ່ນ້ອງ. ກັນໄດ້ເດ້ ບໍ່ກັນບໍ່ໄດ້ເດ້ ເຮົາກໍບໍ່ປະໝາດທຸກຄົນ. ນີ້ຄືວິຖີຊີວິດຂອງຈິງເດີທຸກຄົນເດີ. ໃຫ້ໄດ້ຊ່ວຍ ນີ້ ເຂົາກຳລັງເຮັດຕູບ ຖຽງນານ້ອຍ ຖຽງໄຮ່ ຖຽງໄຮ່. ອັນນີ້ມັນບໍ່ໄໝ້ດີ. ອັນນີ້ລະ ຂີງກັບອັນເຜືອກຫັ້ນປູກຮ່ວມກັນບໍ່ໄດ້ ມັນບໍ່ດີ ເຂົາວ່າ. ໂອເຄທຸກຄົນ ຕອນນີ້ກໍຕອນທ່ຽງໆເນາະ ຫຼັງຈາກທີ່ເຮົາໄປປູກເຂົ້າໂພດ ໄປປູກໝາກແຕງ ໄປປູກອັນນັ້ນເນາະ ສິ່ງທີ່ເຮົາກິນໄດ້ ຢ່າງທີ່ເຮົາໃຫ້ເຫັນໄປຫັ້ນແຫຼະເນາະ. ແລ້ວກໍເຮັດຕູບຍັງບໍ່ແລ້ວ ເຮົາມານັ່ງພັກຜ່ອນກິນເຂົ້າກັນນີ້ ກິນຢູ່ເທິງໄຮ່ ແລ້ວກໍເບິ່ງວິວ ອາໂລ ສຸດຍອດພີ່ນ້ອງ ນີ້ນະ ກິນເຂົ້າກັນ ກິນເຂົ້າກັນ ເອີຍ ອອນຊອນ ອອນຊອນພີ່ນ້ອງເອີຍ. ນີ້ ຄືເຜື່ອ FC ບາງທ່ານ ຫຼືວ່າ FC ພີ່ນ້ອງຄົນໄທເຜື່ອບໍ່ຮູ້ເນາະ ເນື້ອທີ່ຂອງປະເທດລາວມີປະມານ 236,800 ຕາລາງກິໂລແມັດເນາະ ແລ້ວກະມີເນື້ອທີ່ປ່າໄມ້ປົກຄຸມປະເທດປະມານ 70% ນະ ນະຕອນນີ້ເນາະທຸກຄົນເນາະ. ຄືນີ້ເນາະ ຖ້າເຮົາບໍ່ຮັກສາມັນ ບໍ່ຮັກສາປ່າໄມ້ ຄືຢ່າງທີ່ບອກໄປແຫຼະ ຖ້າລັດບໍ່ມີການສົ່ງເສີມເຮັດໃຫ້ປະຊາຊົນເຮັດຢ່າງອື່ນນະ ມີແຕ່ຖາງແບບນີ້ແບບນີ້ ກະບໍ່ນານມັນກໍຈະໝົດເນາະທຸກຄົນເນາະ. ອັນນີ້ກໍຝາກໄວ້ ກໍເປັນຫ່ວງເຫຼືອເກີນວ່າວັນໜຶ່ງມັນຈະຫາຍໄປເນາະ ປ່າໄມ້ເນາະ. ໂອເຄ ໂອເຄ ເພາະສະນັ້ນຄວນຫາທາງໃຫ້ຊາວບ້ານເຂົາເຮັດແນວອື່ນກິນ ຫຼືວ່າສົ່ງເສີມໃຫ້ຊາວບ້ານເຂົາເຮັດການກະເສດ ເພື່ອແບບເປັນຕະຫຼາດນະ ສົ່ງເຂົ້າຕະຫຼາດ ສົ່ງເຂົ້າຊຸບເປີມາເກັດ ມີຫຍັງກໍແລ້ວແຕ່ເນາະ. ລັດຄວນຈະມີແນວທາງແບບນີ້ ເພື່ອຫຼຸດຜ່ອນການເຮັດໄຮ່ແບບໝູນວຽນເລື່ອນລອຍແບບນີ້ນະທຸກຄົນ. ແຕ່ວ່າສຳລັບເຮົານີ້ເນາະ ບໍ່ແມ່ນວ່າເຮັດໄຮ່ເນາະ ເຮັດໄຮ່ປີນີ້ ແຕ່ວ່າຊິປູກຢາງພາລານະ ບໍ່ໄດ້ເຮັດແບບເລື່ອນລອຍເນາະ ເຮົາເຮັດຈຸດດຽວນີ້ຊື່ໆ ແລ້ວກໍເປັນເນື້ອທີ່ທີ່ເຂົາແບ່ງໃຫ້ເຮົາ ບໍ່ໄດ້ເປັນການໄປບຸກລຸກປ່າໄມ້ ເປັນປ່າສະຫງວນຫຍັງເນາະ. ອັນນີ້ກໍຝາກໄວ້ ຝາກໄວ້ ເປັນຫ່ວງວ່າອີກປະມານ 10-20 ປີຂ້າງໜ້າເນາະ ຖ້າບໍ່ມີມາດຕະການແບບເຂັ້ມງວດ ຫຼືວ່າບໍ່ມີເລື່ອງແບບວ່າເຮັດສົ່ງເສີມເຮັດແນວອື່ນເນາະ ຢ້ານມັນຊິໄປ ຊິໝົດໄປຫັ້ນນະ ປ່າໄມ້ເນາະ. ໂອເຄ ຝາກໄວ້ ຝາກໄວ້ຕອນນີ້ແຫຼະ ຕອນນີ້ເຮົາຊິກິນເຂົ້າກັນ. ໂອເຄ ເປັນຄລິບບ້ານໆທຸກຄົນ ນີ້ແຫຼະທຸກຄົນ ເປັນວິຖີຊີວິດຂອງຈິງເລີຍ ຈາກບ້ານນອກບ້ານນາແບບນີ້ເນາະ. ຕອນນີ້ເຮົາຊິກິນເຂົ້າລະ. ໂອເຄ ຖ້າໃຜມັກຄລິບແບບບ້ານໆແບບນີ້ກໍຢ່າລືມ ຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນເນາະ. ສະບາຍດີ. ມາເດີ ກິນເຂົ້າເດີ ກິນເຂົ້າທຸກຄົນ.